ເອົາ ມາ ມາ ກິນເຂົ້າ ກິນເຂົ້າ. ມັນຖືກໄວ້ ລາບເປັດ. ແຕ່ສອບອື່ນຫັ້ນບໍ່ຮັບປະກັນນຳ ສອບອື່ນນະ ສອບນີ້ ທັງກະທັງຫົວກະແມ່ນທຸກບ້ານ. ຕົ້ມເອົາໄປ ຕົ້ມຕົວນັ້ນເດ້ ຖ້ວຍໜຶ່ງ. ເອົາ ສຸກສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ກະເປັນສັນວັນດີເນາະ ທ້ອງຟ້າອາກາດແຈ່ມໃສດີມື້ນີ້. ເປັນມື້ສະຫຼຸບເນາະ ການກະກຽມຊິພົນເຂົ້າເນາະມື້ນີ້ເນາະ. ກະເປັນເວລາເດືອນປາຍເນາະ ທີ່ໄດ້ເກັບກ່ຽວ ຖືວ່າໃຊ້ໄລຍະເວລານີ້ດົນພໍສົມຄວນເນາະ. ຕອນນີ້ກຳລັງກຽມເຮັດຂອງກິນເນາະ ຕອນເຊົ້າ ລໍຖ້າເຈົ້າຂອງລົດພົນມາເນາະ. ກະຂ້າໄກ່ເນາະ ແກງໄກ່ກິນມື້ນີ້ກະໄດ້ ເພື່ອລົດພົນເພິ່ນຊິມາເນາະ. ສະພາບນີ້ກະແຈ່ມໃສດີລະພີ່ນ້ອງເອີຍ ເໝາະແກ່ການພົນແລ້ວມື້ນີ້. ແຕ່ວ່າພາຍຸນີ້ກະຄືຊິບໍ່ມີແຫຼະ ຜ່ານພົ້ນໄປເນາະ. ອັນນີ້ກະລູກສາວເຈົ້າຂອງຂ້າພະເຈົ້າເອງເນາະ. ອັນນີ້ຄືເມຍຂ້າພະເຈົ້າເນາະ ກຳລັງປາດໝາກຜັກຢູ່ ກຳລັງຄົວຢູ່ຄົວກິນເນາະ. ກະໄດ້ຫາຄົນໃນບ້ານນີ້ຫຼາຍເຕີບເນາະ ແຕ່ວ່າມາຊ່ວຍກັນໃນການພົນມື້ນີ້ເນາະ. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາເນາະ ເຮົາກະຊິໄປພົນເຂົ້າກັນເລີຍເນາະ. ຕອນນີ້ກຳລັງກະກຽມເພື່ອຈະພົນເຂົ້າກ່ອງທຳອິດເນາະ. ແຕ່ວ່າກ່ອງທຳອິດນີ້ກະບໍ່ຄ່ອຍໃຫຍ່ປານໃດພີ່ນ້ອງເອີຍ ເພາະວ່າເຂົ້າກໍມັນຢາກຕາຍນຳເນາະ. ມັນເປັນພະຍາດຕາຍລົງຮວງເນາະ ຂອງໃຜກໍເປັນເບິດທຸກຄົນປີນີ້ກໍໄດ້. ກໍຖືວ່າສຳເລັດເນາະ ບໍ່ໄດ້ຖ່າຍໃຫ້ເບິ່ງເນາະ ຕອນພົນກ່ອງທີໜຶ່ງ ແລະ ກ່ອງທີສອງເນາະ ແຕ່ວ່າລວມແລ້ວກໍຖືກກ່ອງລະ 28 ເນາະ ກ່ອງລະ 28 ສອບ ລວມສອງກ່ອງມັນກໍຖືກຢູ່ 56 ສອບເນາະ. ແຕ່ວ່ານາທົ່ງນັ້ນກະຢາກຫຼຸບພີ່ນ້ອງເອີຍ ປີກາຍນີ້ໄດ້ 30 ປາຍເນາະ 30 ປາຍເນາະ ເພາະວ່າເຮັດນາສອງທົ່ງ. ແລະ ສ່ວນກອງທີສອງນັ້ນເປັນນາທົ່ງເນາະ ກໍເລີຍວ່ານາກອງທຳອິດເປັນ ເອີ້ນວ່າເປັນນາອີກທົ່ງໜຶ່ງນະ ກອງທຳອິດເນາະ. ແຕ່ວ່າກໍຖືວ່າຫຼຸບເນາະ ຄັນວ່າ 28 ສອບ ປີກາຍນີ້ໄດ້ 30 ປາຍເນາະ. ເອົາແນວໃດກໍຢ່າເນາະ ແຕ່ວ່າຊິມາສືບຕໍ່ກອງສຸດທ້າຍເນາະ. ແຕ່ວ່າກອງສຸດທ້າຍນີ້ກໍໃຫຍ່ເຕີບເນາະ ພີ່ນ້ອງເອີຍ ຖ້ວມຫົວຍື່ນມືພຸ້ນແຫຼະ. ກໍຊິມາລຸ້ນນຳກັນເນາະວ່າຊິໄດ້ຈັກສອບເນາະ. ເບິ່ງກະເບິ່ງແລ້ວກໍຄືຊິບໍ່ຫຼຸດຢູ່ໃນ 70 ຫຼື 80 ນີ້ແຫຼະເນາະ ກະວ່າແຕ່ລະປີກະສ່ຳນັ້ນແຫຼະເນາະ ຄາດວ່າເນາະ. ຕອນນີ້ກໍເລີ່ມສະຕາດມືເນາະ ສະຕາດເຄື່ອງແລ້ວ. ມາລຸ້ນນຳກັນເດີ ວ່າລວມເບິດປີນີ້ມັນຊິໄດ້ຈັກສອບເນາະ. ເອົາ ມາຮອດຕອນນີ້ກໍຮອດຂັ້ນຕອນສຸດທ້າຍເນາະ ໃກ້ຈະສຳເລັດເສັດສິ້ນ ຫຼືວ່າຍັງອີກເຂົ້າຈ້າວເນາະ ຍັງເຂົ້າຈ້າວຢູ່ເລີຍເນາະ. ສຳລັບເຂົ້າໜຽວນີ້ຄືຊິເບິດເນາະ ສ່ວນເຂົ້າຈ້າວນີ້ກໍຊິເປັນອີກກອງໜຶ່ງ ກອງກໍບໍ່ໃຫຍ່ດອກເນາະ ຊິບໍ່ເກີນສີ່ຫ້າສອບນີ້ແຫຼະ ສູງສຸດກໍໄດ້. ເອົາ ມາຮອດຕອນນີ້ກໍຖືວ່າສຳເລັດເນາະ ພີ່ນ້ອງເນາະ. ລວມເບິດກໍຖືກຢູ່ 100 ປາຍສອບເນາະ ເຖິງນາສອງທົ່ງເນາະ 126 ສອບ ເຖິງເຂົ້າຈ້າວ ເຖິງເຂົ້າໜຽວເນາະ ກໍຖືວ່າໄດ້ຫຼາຍເຕີບຢູ່ເນາະ. ກໍຫຼຸດປີກາຍເນາະ ຫຼຸດຢູ່ໜ້ອຍໜຶ່ງເນາະ. ຕອນນີ້ກໍເປັນເວລາເລີ່ມທ່ຽງແລ້ວເນາະ ເລີ່ມຊິຫິວເຂົ້າແລ້ວຕອນນີ້ ເປັນເວລາ 12 ໂມງຫຍັງເນາະ. ຈັກໜ້ອຍກໍຊິພາກັນໄປກິນເຂົ້າກ່ອນເນາະ. ເອົາ ຕອນນີ້ກໍມາຮອດຂັ້ນຕອນໃນການຮັບປະທານອາຫານທ່ຽງເນາະ. ກໍເປັນແກງເປັດໃສ່ໝາກຜັກ ໄວ້ປີໜ້າເດ້ ກໍພໍໄດ້ເບິ່ງ ກ້ອຍເນາະ ໃສ່ລາບເນາະ ລາບເປັດເນາະ. ນາງສຸພອນ ນາງ ຖືວ່າເປັນອາຫານບ້ານໆ ບ້ານນາເຮົາເນາະ. ແກງເປັດໃສ່ໝາກຜັກ ມາເດີ ເຂົ້າເດີ ກິນເຂົ້າເດີ ກິນເຂົ້າເດີ ລາບເປັດເນາະ ຖືວ່າແຊບເນາະ ເຂົາເຈົ້າເຮັດສີມືຕາມທຳມະຊາດບ້ານເຮົານີ້ແຫຼະ. ໂອ້ ອາກາດເຢັນ. ເອົາ ມາຮອດນີ້ກໍ ໄປນັ່ງກິນເຂົ້າກ່ອນ ຊິເອົາຜ້າໄປໃສ. ຊິໄດ້ຂໍຈົບພຽງແຕ່ສ່ຳນີ້ເນາະ. ມັດປາກຢຽດເດີ ຈັກໜ້ອຍຈະເອົາໄປ. ຂອບໃຈເນາະ ສຳລັບຜູ້ໃດທີ່ເຂົ້າມາເບິ່ງມາຊົມມາ. 40 ປາຍໂລໄດ້ຫາສອບໜຶ່ງ ເອີ. ໂອ້ຍ ລົງຫຍັງກັບຂ້ອຍ 42 ເອົາ. ແມ່ນ ເອົາ ເອົາບໍ່ ເອົາ ລົງມື ລົງມື ໂລດສອບນີ້ຮະ 42 43 ຂຶ້ນໂລດ. ລາບເປັດ ຖ້າສອບອື່ນຫັ້ນບໍ່ຮັບປະກັນນຳ ສອບອື່ນນະ ສອບນີ້ ທັງກະທັງຫົວກະແມ່ນທຸກບ້ານເລີຍ. ຕົ້ມເອົາໄປ ຕົ້ມຕົວນັ້ນເດ້ ຖ້ວຍໜຶ່ງຕົ້ມ.